ທາງອອກຈາກນະຄອນຫຼວງວຽງຈັນ ມຸ່ງໜ້າໄປທີ່ເມືອງພູຄູນ, ໂດຍເປົ້າໝາຍໃນຄັ້ງນີ້ກໍຄືສວນສະຕຣໍເບີຣີພູຄູນ. ຂ້ອຍບໍ່ເຄີຍອອກເດີນທາງໄກ, ຄັ້ງນີ້ຂ້ອຍຕ້ອງອອກເດີນທາງ, ໂດຍຂ້ອຍມີແພນໄວ້ວ່າຈະໄປພິຊິດພູຍ່າຄ່າທີ່ອຸດົມໄຊ. ສຳລັບການເດີນທາງໃນຄັ້ງນີ້, ຂ້ອຍບໍ່ໄດ້ມີຂໍ້ມູນຫຍັງເລີຍ, ໂດຍຫວັງພຽງແຕ່ວ່າຈະພະຍາຍາມຖາມຂໍ້ມູນຈາກປະຊາຊົນທີ່ຢູ່ໃກ້ໆນັ້ນ, ເພາະຂ້ອຍຄິດວ່າການເດີນທາງ ຖ້າເຮົາກຽມຂໍ້ມູນເບິດທຸກຢ່າງ, ມັນກໍອາດຈະບໍ່ມ່ວນ. ແລະ ອີກຢ່າງໜຶ່ງ, ສຳລັບຂ້ອຍຄິດວ່າ ຖ້າຫາກວ່າເຮົາທ່ຽວແບບບໍ່ມີແພນ ຫຼື ບໍ່ໄດ້ວາງແຜນໄວ້ລ່ວງໜ້າ ຫຼືວ່າເຈີອຸປະສັກເຂົ້າມາ, ຂ້ອຍວ່າການທ່ຽວຄັ້ງນີ້ ຫຼືວ່າຄັ້ງນັ້ນ ມັນຈະເຮັດໃຫ້ເຮົາຈົດຈຳ ຫຼືວ່າຈື່ໄປອີກຍາວນານ. ເອົາເຕັມ. ແລະ ອີກຢ່າງໜຶ່ງ ສຳລັບຂ້ອຍ ນີ້ກໍເປັນເທື່ອທຳອິດຂອງຂ້ອຍ ທີ່ໄດ້ອອກໄປທ່ຽວຄົນດຽວ ແລະ ເດີນທາງໄກ ໂດຍທີ່ຂ້ອຍຍັງບໍ່ຮູ້ວ່າອຸປະສັກຂ້າງໜ້າຈະເປັນຈັ່ງໃດ. ເຄີຍມີໝູ່ຫຼາຍຄົນພະຍາຍາມຖາມວ່າ ຂ້ອຍບໍ່ຢ້ານຫວາ? ແຕ່ສຳລັບຂ້ອຍ ມັນຄົງເປັນຄວາມສຸກທີ່ເຮົາເວົ້າບໍ່ອອກໄດ້, ເພາະສ່ວນຕົວມັກທຳມະຊາດ, ມັກບັນຍາກາດຕອນເຊົ້າທີ່ເຮົາຕື່ນຂຶ້ນມາ ແລະ ໄດ້ສູດອາກາດບໍລິສຸດໃຫ້ເຕັມປອດ, ມັກຄວາມສະຫງົບ. ບາງຄັ້ງຊີວິດເຮົາກໍບໍ່ໄດ້ຕ້ອງການຫຍັງຫຼາຍ, ພຽງແຕ່ເຮັດໃຫ້ຕົວເອງມີຄວາມສຸກເທົ່ານັ້ນກໍພໍ. ບາງຄັ້ງການເດີນທາງ ມັນກໍຄືກັບການທີ່ເຮົາຕື່ນຂຶ້ນມາແລ່ນອອກກຳລັງກາຍຕອນເຊົ້າ. ໃນເມື່ອເວລາເຮົາຕັດສິນໃຈລຸກຂຶ້ນມາແລ່ນແລ້ວ, ຂ້ອຍເຊື່ອວ່າເຈົ້າຈະບໍ່ຢາກກັບໄປນອນອີກຕໍ່ໄປ. ການທ່ຽວມັນກໍຄືກັນ, ພໍຂ້ອຍເລີ່ມຈາກຈຸດເລັກນ້ອຍ, ເລີ່ມຂີ່ລົດອອກມາ ແລະ ທຸກຢ່າງມັນຄືປະສົບການ ແລະ ກຳໄລຊີວິດທີ່ຂ້ອຍໄດ້. ຈາກຂຶ້ນມາໃກ້ຈະຮອດພູໂຄນ, ສິ່ງແລກທີ່ຂ້ອຍສຳຜັດໄດ້ນັ້ນກໍຄື ອາກາດເລີ່ມເຢັນລົງ, ເລີ່ມມີໝອກ, ສອງຂ້າງທາງເຕັມໄປດ້ວຍພູຜາຫຼາຍລູກສະຫຼັບຊັບຊ້ອນກັນ. ຫຼັງຈາກທີ່ຂຶ້ນມາຮອດພູໂຄນ, ອາກາດເລີ່ມເຢັນລົງ ແລະ ເບິ່ງຄືວ່າຝົນກໍກຳລັງຈະຕົກ. ຫຼັງຈາກທີ່ກິນເຂົ້າປຽກອີ່ມ ແລະ ຖາມທາງ, ຝົນກໍເລີ່ມມາເປັນເມັດໆ ແລະ ເບິ່ງຄືວ່າຈະແຮງຂຶ້ນເລື້ອຍໆ. ສຸດທ້າຍຂ້ອຍເລີຍຕັດສິນໃຈຊື້ເສື້ອກັນຝົນ ແລະ ເດີນທາງຕໍ່. ສຸດທ້າຍຂ້ອຍກໍມາຮອດ. ຢູ່ທີ່ນີ້ກຳລັງງາມ. ແລະ ສຸດທ້າຍຂ້ອຍກໍເລີຍໄດ້ຮູ້ວ່າ ໃນຕອນນີ້ມີແຕ່ຂ້ອຍຄົນດຽວທີ່ເປັນນັກເດີນທາງ ຫຼື ທີ່ເປັນນັກທ່ອງທ່ຽວ. ຂ້ອຍຈະໄດ້ຢູ່ກັບຄວາມງຽບທີ່ມີແຕ່ຂ້ອຍ ແລະ ສາຍຝົນທີ່ຄ່ອຍໆຕົກລົງມາ. ຂ້ອຍວ່າມັນກະດີຄືກັນ ການທີ່ເຮົາໄດ້ຢູ່ກັບຕົວເອງ ນັ່ງງຽບໆ ມັນກະເຮັດໃຫ້ເຮົາໄດ້ທົບທວນຫຼາຍໆຢ່າງທີ່ຜ່ານມາ ວ່າເຮົາເຮັດໄດ້ດີສ່ຳໃດ. ໂອ້ ຈົນມາຮອດສາມແຍກເລີຍເດ້ ມັນແບບມາກະທັນ ມາດ່ວນໂພດນະ. ຮອດສາມແຍກ ແລ້ວກະແຊັດຫາເພິ່ນຢູ່ເພຈແຫຼະ ເພິ່ນກະບອກວ່າບໍ່ມີອາຫານ. ເຮົາກະວ່າ ຄັນຊັ້ນເຮົາກະກິນແດ່ໜ້ອຍໜຶ່ງຢູ່ສາມແຍກນະ ແລ້ວເຂົ້າມາ. ກະຍັງມີສະຕໍເບີຣີຢູ່. ຊ່ວງນີ້ມັນກຳລັງເປັນ ສາຍລົມທີ່ຄ່ອຍພັດມາຕະຫຼອດເບິດຄືນ ເຮັດໃຫ້ຂ້ອຍນອນບໍ່ຄ່ອຍຫຼັບປານໃດ, ແຕ່ສິ່ງທີ່ຂ້ອຍເຫັນໃນຍາມເຊົ້າ ນັ້ນຄືຄວາມສຸກ. ເປັນຄວາມສຸກທີ່ຂ້ອຍບໍ່ເຄີຍເຈີຢູ່ໃສມາກ່ອນ ແລະ ສາຍລົມທີ່ເຢັນໆພັດເຂົ້າມາ ເຮັດໃຫ້ຂ້ອຍສູດອາກາດບໍລິສຸດໄດ້ເຕັມທີ່. ຢູ່ກັບຄວາມງຽບທີ່ມີແຕ່ສຽງລົມກະທົບກັບຕົ້ນໄມ້. ນີ້ມັນຄົງເປັນຄວາມສຸກທີ່ແທ້ຈິງຂອງຂ້ອຍ. ເຊິ່ງໃນຕອນເຊົ້ານີ້ກໍຍັງເຕັມໄປດ້ວຍຄວາມງຽບ ທີ່ມີແຕ່ຂ້ອຍຄົນດຽວ ແລະ ຮູ້ສຶກວ່າຈະມີແຕ່ນ້ອງໝາທີ່ພະຍາຍາມມາຫຼິ້ນກັບຂ້ອຍ. ແຕ່ຂ້ອຍກໍຍັງເສຍດາຍ ເຊິ່ງໃນລະດູທີ່ຂ້ອຍມາບໍ່ໄດ້ມີໝອກ, ຂ້ອຍອາດຈະບໍ່ເຫັນໝອກ, ແຕ່ສຳລັບຂ້ອຍ ເທົ່ານີ້ຂ້ອຍກໍມີຄວາມສຸກຫຼາຍແລ້ວ. ນີ້ມັນເປັນຄວາມສຸກຈາກຄົນທີ່ພະຍາຍາມອອກຈາກເຊຟໂຊນຂອງຕົວເອງມາ. ຕອນເຊົ້ານີ້ ມັນເຮັດໃຫ້ຂ້ອຍລືມທຸກສິ່ງທຸກຢ່າງທີ່ເດີນທາງມາເມື່ອຍໆ ແລະ ຕອນເຊົ້ານີ້ຂ້ອຍກໍຮູ້ສຶກວ່າຂ້ອຍລືມມັນໄປແລ້ວ. ຈາກການເດີນທາງມື້ວານມາເບິດມື້ ແລະ ໄດ້ກິນຕົ້ມໝີ່ທີ່ແຊບທີ່ສຸດໃນໂລກ, ບາງເທື່ອມັນອາດຈະເຖິງເວລາທີ່ຂ້ອຍຈະໄປຕໍ່. ທຸກຢ່າງມັນກໍຍັງຢູ່ໃນຫົວຂ້ອຍ. ຄົນເຮົາບໍ່ອາດຮູ້ມື້ອື່ນວ່າຈະເປັນຈັ່ງໃດ. ຮູ້ແຕ່ມື້ນີ້ເຮັດໃຫ້ດີທີ່ສຸດ, ເຮັດໃຫ້ຕົວເອງມີຄວາມສຸກທີ່ສຸດ, ເທົ່ານັ້ນກໍພໍແລ້ວ. ຫຼັງຈາກນັ່ງຄິດດົນພໍສົມຄວນ, ສຸດທ້າຍຂ້ອຍກໍເລີຍຕັດສິນໃຈເດີນທາງຕໍ່. ຂ້ອຍຕັດສິນໃຈເດີນທາງຕໍ່ອີກຄັ້ງໜຶ່ງ. ເຖິງເສັ້ນທາງມັນຈະຍັງອີກໄກ, ແຕ່ແລກກັບຄວາມສຸກທີ່ຂ້ອຍໄດ້ມາ ຄືຈັ່ງຕອນເຊົ້າມື້ນີ້, ຂ້ອຍຄິດວ່າຂ້ອຍຄຸ້ມຄ່າ. ເພາະທ້າຍທີ່ສຸດແລ້ວ, ທຸກທີ່ທີ່ຂ້ອຍໄປ, ມັນກໍຍັງເປັນຄວາມຊົງຈຳທີ່ມີຄ່າທີ່ສຸດ ທີ່ຍັງຢູ່ໃນໃຈຂ້ອຍຕະຫຼອດໄປ.